ຄະນະຊັບພະຍາກອນນ້ຳ ວິທະຍາເຂດຕາດທອງ ມະຫາວິທະຍາໄລແຫ່ງຊາດ ເປີດພິທີປະຖົມນິເທດໃຫ້ແກ່ນັກສຶກສາລະດັບປະລິນຍາເອກ ແລະ ປະລິນຍາໂທ. ສາດສະດາຈານປະລິນຍາເອກ ອະນຸລົມ ວິໄລພອນ ຄະນະບໍດີຄະນະຊັບພະຍາກອນນ້ຳ, ທ່ານ ທອງສຸກ ແກ້ວມະນີ ຮອງອະທິການບໍດີຄະນະຊັບພະຍາກອນນ້ຳ ພ້ອມດ້ວຍຄູອາຈານ ແລະ ຜູ້ສຳເລັດການສຶກສາເຂົ້າຮ່ວມ. ປະລິນຍາເອກ ແກ້ວດວງໃຈ ແກ້ວຄຳຜຸຍ ຮອງຄະນະບໍດີຜູ້ຊີ້ນຳວຽກງານການສຶກສາຫຼັງປະລິນຍາຕີ ລາຍງານການຊີ້ນຳວຽກງານການສຶກສາຫຼັງປະລິນຍາຕີ ໄດ້ກ່າວວ່າ ການປະຖົມນິເທດໃຫ້ນັກສຶກສາປະລິນຍາເອກ ແລະ ປະລິນຍາໂທ ທັງຜູ້ເກົ່າ ແລະ ຜູ້ໃໝ່ ຂອງຫຼັກສູດປະກອບມີ ປະລິນຍາເອກສາຂາການຄຸ້ມຄອງຊັບພະຍາກອນນ້ຳ ເປີດຮຽນຮຸ່ນທີ 1, ປະລິນຍາໂທສາຂາການຄຸ້ມຄອງຊັບພະຍາກອນນ້ຳແບບປະສົມປະສານ ເປີດຮຽນຮຸ່ນທີ 8, ປະລິນຍາໂທສາຂາອຸທົກກະສາດເພື່ອການຄຸ້ມຄອງຊັບພະຍາກອນນ້ຳຮູບແບບຄົ້ນຄວ້າ ເປີດຮຽນຮຸ່ນທີ 5, ປະລິນຍາໂທສາຂາເຕັກໂນໂລຊີຊົນລະປະທານ ເປີດຮຽນຮຸ່ນທີ 1. ໃນນັ້ນມີນັກສຶກສາປະລິນຍາເອກມີເກົ້າຄົນ, ຍິງໜຶ່ງຄົນ, ນັກສຶກສາປະລິນຍາໂທມີ 41 ຄົນ, ຍິງແປດຄົນ. ພ້ອມນັ້ນຍັງໄດ້ມອບໃບປະກາສະນີຍະບັດໃຫ້ຜູ້ສຳເລັດການສຶກສາລະດັບປະລິນຍາໂທຈຳນວນສາມຄົນ ຄື ສາຂາການຄຸ້ມຄອງຊັບພະຍາກອນນ້ຳແບບປະສົມປະສານມີສອງຄົນ ແລະ ສາຂາອຸທົກກະສາດເພື່ອການຄຸ້ມຄອງຊັບພະຍາກອນນ້ຳຮູບແບບຄົ້ນຄວ້າມີໜຶ່ງຄົນ.